ບາຍດີເນາະ, ວິດີໂອນີ້ຈະມາແນະນຳວິທີການປ້ອນຂໍ້ມູນໃສ່ທະບຽນ ຫຼືວ່າປ້ອນປະຫວັດຂອງນັກຮຽນເຂົ້າໃໝ່. ກ່ອນອື່ນໝົດ ເຮົາຈະມາເຂົ້າຢູ່ໜ້າເວັບຂອງເຮົາຮຽບຮ້ອຍແລ້ວ ມາກົດເຂົ້າໃສ່ທະບຽນ. ມັນຈະອອກໜ້າທະບຽນອັນນີ້ມາໃຫ້ເນາະ. ສົມມຸດຄູທີ່ຮັບຜິດຊອບປ້ອນ ມ.1 ກໍປ້ອນ ມ.1 ມ.5 ຕ່າງເມືອງ ຕ່າງເຂດ ຕ່າງແຂວງຈະແຍກກັນ. ຕົວຢ່າງ ມ.1 ກັບ ມ.5 ເນາະ ຮູບຮ່າງມັນຈະຄືກັນ ແບບຟອມນະ. ຕົວນີ້ກົດອອກໄດ້ ບໍ່ເປັນບັນຫາຫຍັງເນາະ. ຊື່ໂຮງຮຽນນີ້ແມ່ນໂຮງຮຽນທີ່ນັກຮຽນຈົບມາເນາະ ຫຼືວ່າມາຈາກໂຮງຮຽນໃດ ແລ້ວກໍພິມຊື່ໂຮງຮຽນເຂົ້າໃສ່ ແລ້ວກໍປະກອບຂໍ້ມູນຕາມນີ້ ໃສ່ຊື່ຜູ້ບັນທຶກແດ່ ແລ້ວກໍຄະແນນຈົບນີ້ແມ່ນນັກຮຽນຈົບດ້ວຍຄະແນນເທົ່າໃດ ຫຼືວ່າອັນດັບທີເທົ່າໃດຫັ້ນເນາະ ບັນທຶກ. ເຮົາຊິຫາອັນຈັດໃສ່ຫ້ອງພອນສະຫວັນຕາມຄະແນນທີ່ເຂົາມີ. ບັດນີ້ເຮົາມາເບິ່ງໂຕຕ່າງເຂດ ຕ່າງເມືອງ ຕ່າງແຂວງນີ້ຈະຕ່າງກັບ ມ.5 ກັບ ມ.1 ເນາະ. ໂຕນີ້ມັນຈະມີຄົບທຸກ ມ ເລີຍ. ແບບຟອມນີ້ຈະຕ່າງໜ້ອຍໜຶ່ງເນາະ. ແບບຟອມໂຕນີ້ມັນຈະໄດ້ເລືອກຂັ້ນທີ່ນັກຮຽນຍ້າຍມາຮຽນຕໍ່ ຈະເລືອກຢູ່ນີ້ກ່ອນ ມ.1 ຈົນຮອດ ມ.7 ເນາະ ວ່ານັກຮຽນທີ່ມາຈົດຊື່ນຳຫັ້ນ ເຂົ້າມາ ເຂົ້າຮຽນຢູ່ຂັ້ນ ມ ໃດ. ຫຼັງຈາກກົດຂັ້ນເຂົາແລ້ວ ແລ້ວກໍກົດໂຮງຮຽນທີ່ເຂົາຍ້າຍມາເນາະ ແລ້ວກໍປະກອບຂໍ້ມູນ. ຫຼັງຈາກນັ້ນກໍປະກອບຂໍ້ມູນຄົບ ແລ້ວກໍຜູ້ບັນທຶກ ແລ້ວກໍກົດບັນທຶກ. ມັນຈະມີຂໍ້ຄວາມເດ້ງຂຶ້ນມາວ່າ ບັນທຶກຂໍ້ມູນສຳເລັດ ແລ້ວມັນກໍຈະເປັນຄ່າເລີ່ມຕົ້ນໃຫ້ບັນທຶກຜູ້ຕໍ່ໄປເລີຍ ໂດຍອັດຕະໂນມັດ. ເວລາທີ່ຢາກຮູ້ວ່າເຮົາບັນທຶກໄປແລ້ວ ນັກຮຽນຈະເຂົ້າມາບໍ່ ປະຫວັດນັກຮຽນຈະເຂົ້າມາບໍ່ ເຮົາຈະເບິ່ງຢູ່ບ່ອນນີ້ເນາະ ບ່ອນເບິ່ງປະຫວັດນັກຮຽນເຂົ້າໃໝ່ ກົດເຂົ້ານີ້ ມ.1 ມ.5 ສົມມຸດວ່າຕ່າງເມືອງ ຕ່າງເຂດ ຕ່າງແຂວງ ມັນຈະເປັນອັນແຕ່ລະ ມ ຢູ່ນີ້ ຈົນຄົບເນາະ. ຖ້າປະກອບຂໍ້ມູນຄົບແລ້ວກໍ ຂໍ້ມູນຈະເຂົ້າມາ ແຍກເຂົ້າມາແນວນີ້. ຂອບໃຈສຳລັບວິດີໂອນີ້.